ເພາະວ່າເພິ່ນກໍຂີ່ລົດຖີບ ຫຼືວ່າລົດຈັກກະຍານພີ່ນ້ອງ ເດີນທາງມາເຮົາ ມາໄກໆ ພີ່ນ້ອງເອີຍເນາະ. ກໍຖືວ່າມື້ນີ້ເພິ່ນຢາກໄດ້ເຂົ້າປະມານ 2-3 ໂລວ່າຊັ້ນ. ແລ້ວລູກນີ້ຊິໃຫ້ອັນຕາມທີ່ອີ່ພໍ່ຢາກໄດ້ເດີ. ເພາະອີ່ພໍ່ມາແຕ່ໄກເດ້. ໄປລ້ຽງເມຍເນາະ. ໄປລ້ຽງລູກລ້ຽງເມຍຫັ້ນນະ. ຍ້ອນວ່າລູກພໍ່ ຍ້ອນວ່າພໍ່ ຍ້ອນວ່າທຸກຍ້ອນຍາກຫັ້ນແຫຼະລູກເອີຍ. ໂດຍ ໂດຍ ໂດຍ. ອັນນີ້ກໍລູກກໍຊິໄດ້ແບ່ງໄຂ່ໃຫ້ກ່ອນ. ເອົາບໍ່ໄຂ່ນະ? ຄັນພໍ່ລູກ ຄັນລູກເອົາໃຫ້ກໍເອົາ. ໂອເຄ ໂດຍ. ເພິ່ນຂີ່ລົດນີ້ມາຫາເຮົາພີ່ນ້ອງເອີຍເນາະ. ໃຊ່ ໃຊ່. ແຕ່ບໍ່ມີ ເພິ່ນມີອັນນີ້ມາ ມີເບຣກຢູ່ບໍ່ພໍ່? ມີ. ໄດ້ແລ້ວບັດນີ້ ເຮົາໄປເອົາເຂົ້າພໍ່. ນີ້ພໍ່ ແຕ່ລູກແນະນຳນີ້ ເອົາເຂົ້າໃສ່ນີ້ແຕກແນ່ນອນພໍ່ ໄຂ່ນະ. ເອົາໄຂ່ອອກກ່ອນ. ເອົາໄຂ່ອອກກ່ອນ. ເຮົາ ແມ່ພີ່ນ້ອງເອີຍ ມີເຊືອກມັດ. ມີເຊືອກມັດດີດັກ ຄັກໆແນ່ ແລ້ວກໍມີອັນນີ້ດີດັກ. ມັດເອົາ ເອົາໃຫ້ລູກມັດໃຫ້ມາ. ມັດເດີ. ໂອ້ຍເນາະ. ຄົນເຮົາກໍໄດ້ເລືອກເກີດບໍ່ໄດ້. ຊ່ວງນີ້ກໍຄືວ່າຂາດບໍ່? ຂາດນະ ພໍຫຍິບເອົາ. ຫຍິບເອົາ. ເທື່ອໜ້າແລ້ວເຄື່ອງນີ້ມີເດີ ຢູ່ນີ້ນະ. ຄັນລູກ ຄັນອີ່ພໍ່ຊິເອົານະ ເອົາບໍ່ມື້ນີ້ນະ? ນີ້ ເອົາເຄື່ອງນີ້ໃສ່ຫຼັງລົດ ແລ້ວເອົາຍົກລົດຖີບໃສ່ຫຼັງລົດ. ແມ່ນໆ. ແລ້ວລູກຊິໄປສົ່ງອີ່ພໍ່ ເພາະມັນຄ່ຳແລ້ວ ມື້ນີ້ນະ. ລູກໄປສົ່ງນະ. ຂອບໃຈ FC ຜູ້ມີນ້ຳໃຈແບ່ງປັນ ເໝືອນຟ້າບັນດານໃຫ້ສ້າງລາຍການນີ້ມາ ຊ່ວຍເຫຼືອຄົນທຸກ ຄົນຈົນ ຫຼື ຄົນດ້ອຍກວ່າ ດ້ວຍແຮງສັດທາ ບຸນນຳພາໄດ້ມາຮ່ວມທາງ. ເຮືອນຫົວໜ້າເພິ່ນແຫຼະຫັ້ນນະ. ສະບາຍດີພີ່ນ້ອງ ສະບາຍດີ FC ຂອງບ່າວບຸນນຳກັນເບິດສູ່ຄົນພີ່ນ້ອງເອີຍ. ກໍຖືວ່າມື້ນີ້ພີ່ນ້ອງ ພິເສດພີ່ນ້ອງເອີຍ ບ່າວບຸນນຳກໍອຶ້ງເລີຍ ກິນເຂົ້າກິນນ້ຳເນາະ ອ້າຍກີແກ້ວເພິ່ນກໍມາຢາມ. ກໍຖືວ່າຫຼັງຈາກກິນເຂົ້າເນາະ ເອົ້າ ຢູ່ໆ ລະເຫັນຜູ້ໃດມາຫັ້ນ ເພິ່ນກໍ ສາວລີເພິ່ນຕ້ອນຮັບຢູ່ເທິງແລ້ວເນາະ. ກໍຖືວ່າເຫດແລະຜົນທີ່ເພິ່ນມານັ້ນກໍ ຂີ່ລົດຫຍັງມາພໍ່? ບໍ່ ມັນຂີ່ລົດມາແຫຼະ ກໍລົດຖີບນະ. ໂອ້ ຂີ່ລົດຖີບ. ເອົາລົດຖີບມາ. ໂອ້ ຄືພໍ່ເວົ້າຫັ້ນນະ. ໂດຍ ໂດຍ. ແລ້ວຂີ່ລົດຖີບມາ ມາຜູ້ດຽວ? ມາຜູ້ດຽວ. ມາຈາກບ້ານໃດເກາະ? ມາແຕ່ຈາກບ້ານສົມສະຫວັດ. ສົມສະຫວັດເນາະ. ສົມສະຫວັດ. ໂອ້ ແລ້ວອັນອີ່ພໍ່ມີລູກມີເມຍບໍ່? ມີ. ມີເມຍ? ມີ. ລູກເດ? ລູກແທ້ກໍຄືວ່າແຫຼະ ເວົ້າຫາລູກຟັງນີ້ແຫຼະ ແຕ່ວ່າລູກອອກມາກໍບໍ່ໄດ້ລ້ຽງ ອອກມາແລ້ວເສຍລູກຫັ້ນນະ. ດຽວນີ້ຢູ່ທາງອັນສອງຜົວເມຍເນາະ. ແປວ່າສອງເຖົ້າຫັ້ນນະ. ໂດຍ ໂດຍ. ແລ້ວຈຸດປະສົງອີ່ພໍ່ມາຫາລູກມື້ນີ້ ມາຫຍັງນີ້ພໍ່? ຈຸດປະສົງກໍຢາກມາຫາລູກຫາເຕົ້າ ກໍຢາກມາຫາ ກໍຍ້ອນວ່າມີຄົບອັນກິນ ກໍຢາກມາ ບໍ່ກໍອາຍ ກໍບໍ່ອາຍ ຢາກມາຂໍເຂົ້ານຳລູກໄປກິນ ຈັກເທື່ອຈັກມາເດີຫັ້ນນະ. ໂອ້ ພີ່ນ້ອງ ພີ່ນ້ອງເອີຍ ກໍຖືວ່າມື້ນີ້ກໍຂອບໃຈພໍ່ເດີ ທີ່ມາຢ້ຽມຢາມຖາມຂ່າວລູກ ຖືວ່າພໍ່ມາຖືກບ່ອນລະ. ເຊິ່ງວ່າເພິ່ນມາຂໍເຂົ້າ ພີ່ນ້ອງເອີຍເນາະ. ມາຂໍເຂົ້າລ້ຽງລູກ ລ້ຽງເມຍ ລູກແທ້ບໍ່ມີ ຢູ່ນຳກັນສອງຄົນ. ແລ້ວກໍເຮືອນນີ້ກໍເປັນເຮືອນມຸງສັງກະສີ ແລ້ວກໍແອ້ມຝາມເຮຍ ເປັນຊາວບ້ານຮອບໃສ່. ແຕ່ວ່າບ່າວບຸນນຳກໍໄດ້ຖາມຫຼາຍໆເລື່ອງທີ່ຜ່ານມາ ແຕ່ບ່າວບຸນນຳກໍອຶ້ງໃຈພີ່ນ້ອງເອີຍ ເພາະວ່າດີໃຈທີ່ເພິ່ນໄດ້ຕັດສິນໃຈອັນຂີ່ລົດ ລົດຖີບ ມາຫາ ມາຕົງເລີຍ. ພໍເຮົາກິນເຂົ້າແມ່ພີ່ນ້ອງເອີຍ ນາກິນເຂົ້າບໍ່ໄດ້ລ້າງມືເທື່ອເນາະ ກິນເຂົ້າບໍ່ໄດ້ລ້າງມື ແລ້ວເພິ່ນກໍມາ ໂອ້ ມາຫາລູກຫາເຕົ້າ ມາຂໍເຂົ້າຂໍນ້ຳແດ່ເພິ່ນວ່າ. ຊັ້ນກະລູກກໍຊິໄດ້ແບ່ງໃຫ້ເດີ. ແບ່ງໃຫ້ພີ່ນ້ອງເອີຍ ແບ່ງເອົາມີໄຂ່ແດ່ເນາະ. ແບ່ງໄຂ່ ກິນຢູ່ຕິພໍ່ໄຂ່ນະ? ກິນ. ກິນເນາະ. ແບ່ງໄຂ່ ແລ້ວກໍແບ່ງເຂົ້າ ສຳຄັນລະຢາກໄດ້ເຂົ້າເນາະ. ສຳຄັນກໍຈະ ຈຸດປະສົງກໍຢາກໄດ້ເຂົ້ານຳແຫຼະ. ໂອ້ ໂດຍ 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 ໂດຍ. ໂອເຄ ພໍມີເຂົ້າກິນນະ ອຶດເຂົ້າ. ໂດຍ ໂດຍ ອຶດເຂົ້າ. ບໍ່ອາຍ ບໍ່ອາຍລູກນີ້ແຫຼະ. ໂອ້ ໂດຍ ໂດຍ. ພີ່ນ້ອງ ຕື່ມຈັກໜ້ອຍກະຊິໄດ້ໄປເບິ່ງລົດຖີບເພິ່ນ ແລ້ວເພິ່ນຊິຕ່າງໄດ້ສ່ຳໃດ ເຮົາກໍຈະໃຫ້ເພິ່ນສ່ຳນັ້ນກ່ອນເນາະ. ຂອບໃຈພໍ່ເດີທີ່ມາຢາມ. ຖືວ່າພໍ່ຊື່ຫຍັງເກາະ ລູກບໍ່ໄດ້ຖາມເທື່ອ. ລູກອະ ກໍຊື່ນ້ອຍອະ. ບໍ່ ຊື່ເຂົາເອີ້ນປັດຈຸບັນ ຊື່ນ້ອຍ ເຖົ້າປານ. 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 ໂອ້ ແລ້ວກະແມ່ຊື່ນາງຫຍັງ? ເມຍ ແມ່ນາງອ້ວນ. ນາງອ້ວນເນາະ. ໂອ້ ເຖົ້າປານ ນາງອ້ວນ. ໂອ້ ພີ່ນ້ອງເອີຍ ໂອເຄພໍ່ເອີຍ ບໍ່ເປັນຫຍັງເດີ. ພວກເຮົາກໍຈະໄດ້ກຽມເບິ່ງແບ່ງຂອງຢູ່ຂອງກິນໃຫ້ເພິ່ນ ພີ່ນ້ອງເອີຍ. ໂອ້ ຈິງໃຈເດ້ ແຖວຖາມແລ້ວເນາະ ຖາມວ່າເຈົ້າຕ້ອງການອີ່ຫຍັງ ເສື້ອຜ້າອາພອນນີ້ ເພິ່ນວ່າມີແລ້ວເນາະ. ແຕ່ວ່າສຳຄັນທີ່ສຸດຄືເຂົ້າສານ ພີ່ນ້ອງເອີຍ. ເພິ່ນບໍ່ມີເຂົ້າກິນ. ຖືວ່າມາຊອກຫາລ້ຽງ ລ້ຽງເມຍເດ້ນີ້ເນາະ. ເອີ ມາຊອກຫາລ້ຽງລູກລ້ຽງເມຍຫັ້ນນະ. ໂດຍ ໂດຍ ເມຍນີ້ເຮັດວຽກເຮັດງານໄດ້ຢູ່ບໍ່ພໍ່? ເອີ ເມຍແທ້ກໍໄປເຮັດວຽກເຮັດງານແທ້ກໍບໍ່ໄດ້ດອກ ມັນແປວ່າເມຍເປັນອຳມະພາດ. ໂອ້ ໂດຍ ໂດຍ ອຳມະພາດ ແລ້ວແຄ່ລາວເປັນເຈັບເປັນໂຊ ເຈັບແຂ້ງເຈັບຂາ ໄປບໍ່ໄດ້ລະ. ໂດຍ ໂດຍ ຢູ່ນຳລູກ ຢູ່ນຳພໍ່ ກິນນຳພໍ່ຊັ້ນນະ. ໂດຍ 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 ໂອ້ຍ ຂອບໃຈພໍ່. ຊັ້ນມື້ນີ້ອີ່ພໍ່ຢາກໄດ້ເຂົ້າປະມານຈັກໂລ? ເອີ ເອົາແຕ່ວ່າຄິດເຫັນວ່າລູກເອົາໃຫ້ທໍ່ດອກເອົາ. ເອີ ເອົາຈັກໂລ 2 ໂລ 3 ໂລກໍເອົາ. ໂອ້ ໂດຍ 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 ເອົາແຕ່ຄືວ່າລູກຄິດເຫັນແລ້ວ. ໂດຍ ດຽວພີ່ນ້ອງເອີຍ ແທ້ເຮົາກໍຊິໄດ້ ຄັນເພິ່ນເວົ້າຈັ່ງຊີ້ເນາະ ເຮົາກໍຊິໄດ້ມີ ເອົາຕາມທີ່ເພິ່ນຄວາມສາມາດວ່າແຫຼະພີ່ນ້ອງ ເພາະວ່າເພິ່ນໄດ້ມາຮອດມາເຖິງ. ເຊິ່ງໄລຍະທາງພີ່ນ້ອງ ເດີນທາງມາບໍ່ແມ່ນນ້ອຍໆ ເຮົາຂີ່ລົດຈັກກໍເປັນຊົ່ວໂມງກວ່າພຸ້ນເດ້ ຈຶ່ງຈະມາຮອດນີ້. ແມ່ນ ອັນນີ້ເພິ່ນຂີ່ລົດຖີບ ຫຼືວ່າລົດຈັກກະຍານນະພີ່ນ້ອງ ປັ່ນມາເລີຍເດ້ພີ່ນ້ອງເອີຍ. ໂອ້ ພໍດີບ່າວຕຽງມານີ້ ຊິພາເພິ່ນໄປຢາມເດ້ ບາງເທື່ອເພິ່ນມີຜູ້ໃຫຍ່ໃຈບຸນຊ່ວຍເນາະ. ເອີ ໂອ້ ພໍ່ຢ່າຟ້າວສູບຢາເທື່ອພໍ່ ຢ່າຟ້າວສູບເທື່ອພໍ່. ໂດຍ ເພາະວ່າຕອນລູກຖ່າຍຄລິບເພິ່ນບໍ່ໃຫ້ສູບເນາະ. ມັນເປັນກົດຂອງຢູທູບເດ້. ຈັ່ງຊັ້ນພີ່ນ້ອງເນາະ ເຮົາພົບກັນຕອນຕໍ່ໄປພີ່ນ້ອງເນາະ ເພາະວ່າເພິ່ນໄດ້ມາຮອດມາເຖິງເນາະ. ກໍຖືວ່າຕອນນີ້ເນາະພີ່ນ້ອງເອີຍ ບ່າວບຸນນຳກໍໄດ້ກິນເຂົ້າກິນນ້ຳແລ້ວເນາະ. ກໍຊິໄດ້ແບ່ງຂອງຢູ່ຂອງກິນໃຫ້ອັນທາງພໍ່ປານເນາະ. ເພາະວ່າເພິ່ນກໍຂີ່ລົດຖີບ ຫຼືວ່າລົດຈັກກະຍານພີ່ນ້ອງ ເດີນທາງມາເຮົາ ມາໄກໆ ພີ່ນ້ອງເອີຍເນາະ. ກໍຖືວ່າມື້ນີ້ເພິ່ນຢາກໄດ້ເຂົ້າປະມານ 2-3 ໂລວ່າຊັ້ນ. ແລ້ວລູກນີ້ຊິໃຫ້ອັນຕາມທີ່ອີ່ພໍ່ຢາກໄດ້ເດີ. ເພາະອີ່ພໍ່ມາແຕ່ໄກເດ້. ໄປລ້ຽງເມຍເນາະ. ໄປລ້ຽງລູກລ້ຽງເມຍຫັ້ນນະ. ຍ້ອນວ່າລູກພໍ່ ຍ້ອນວ່າພໍ່ ຍ້ອນວ່າທຸກຍ້ອນຍາກຫັ້ນແຫຼະລູກເອີຍ. ໂດຍ ໂດຍ ໂດຍ. ອັນນີ້ກໍລູກກໍຊິໄດ້ແບ່ງໄຂ່ໃຫ້ກ່ອນ. ເອົາບໍ່ໄຂ່ນະ? ເອີ ຄັນພໍ່ລູກ ຄັນລູກເອົາໃຫ້ກໍເອົາ. ໂອເຄ ໂດຍ. ອີ່ພໍ່ຈະເອົາສ່ຳໃດມາເລືອກເອົາແມ. ເອີ ເອົາແຕ່ຄິດວ່າລູກເອົາໃຫ້ຫັ້ນແຫຼະ. ອໍ ໂດຍ ຈັກແກ່ນກໍເອົາ ໂດຍ ຈັກແກ່ນ 2 ແກ່ນ 10 ແກ່ນກໍເອົາ. ໂດຍ ໂດຍ ໂດຍ. ຊິໃຫ້ເພິ່ນຈັກຕັງໜຶ່ງເລີຍພີ່ນ້ອງເນາະ. ເຮັດເປັນແຜ່ນໜຶ່ງນະ. ບໍ່ແມ່ນ ແຕະໜຶ່ງ ແຕະໜຶ່ງ. ຕັງກໍບໍ່ມີ. ໜຶ່ງ ສອງ ສາມ ສີ່ ຫ້າ ເອົາໄປເຮົາ ໜຶ່ງ ສອງ ສາມ ສີ່ ຫ້າ ຫົກ ຫ້າ ຫົກ 30 30 ໜ່ວຍເນາະ. ເອີ ບໍ່ແມ່ນຊິແຕກບໍ່ 30 ໜ່ວຍນີ້ ໜ້າຢ້ານແຕກວ່າ ເຮົາຂີ່ລົດຖີບເດ້ເນາະ ທາງສະດອນເຂົາເນາະ. ເອີ ໃສ່ໜ້າຖົງ ເອົາຖົງມານີ້ ຖົງຄາຢູ່ລົດຖີບກ່ອນນະ. ເບິ່ງ ເອົາໄປອັນນັ້ນເນາະ. ເບິ່ງເອົາ ເບິ່ງເອົາ 20 ໜ່ວຍຊະ ເອົາຜູ້ລະ 10 ໜ່ວຍຊະ. ແມ່ນແຫຼະ ສ່ວນຫຼາຍລະຢ້ານມັນແຕກພີ່ນ້ອງ ເສັ້ນທາງມັນ. ອ້າຍ ເຮົາແລ່ອັນນີ້ລະ ເຮົາເອົາໃສ່ອັນນີ້ລະ ອັນເອົາອົບກັນເລີຍ ວາງໃສ່ອັນນີ້. ເບິ່ງເອົາຫັ້ນລະຈັກ ອັນນັ້ນ ແລ່ນີ້ ເຮົາຈະເຄິ່ງໜຶ່ງຊະ ເອົາໂຍງກັນ ເພາະອັນນີ້ເຮົາກໍຈະໄດ້ແຈກຢາຍເຂົ້າຕ້ອງເລື່ອງເດ້. ແມ່ນລະ ລາວສອງຄົນກໍໄດ້ກິນເຄິ່ງໜຶ່ງກັບຂອງອັນ ເພາະວ່າເຂົ້າຕ້ອງເລື່ອງ ຕອນນີ້ພວກລູກກໍແລ່ງຢູ່ 20 ຄົນເພາະ. ເອີ ແມ່ນ 20 ຄົນ ແລ້ວບັດນີ້ ໂອເຄ ເອົາເຄິ່ງໜຶ່ງ ລູກແບ່ງໃຫ້ 15 ໜ່ວຍເດີ. ເອີ ເອີ 15 ໜ່ວຍ. ໂອ້ ຂອບອົກໃຈຫຼາຍລູກເອີຍ. ໂດຍ ໂດຍ ໂດຍ. ຂອບໃຈຫຼາຍ. ໂດຍ ໂດຍ ໂດຍ. ບັດນີ້ຂຶ້ນໄປເອົາເຂົ້ານະພໍ່ເນາະ. ເອີ ເອີ ຍັງເຂົ້າກ່ອນນີ້. ໂດຍ ໂດຍ ໄປ ເອົາເຂົ້າ ໄປເອົາເຂົ້າບັດນີ້. ໄປພີ່ນ້ອງເອີຍ ໄປເອົາເຂົ້າເນາະ. ເອີ ເຂົ້າແທ້ກໍເອົາແຕ່ວ່າລູກເອົາໃຫ້ ຈັກໂລກໍເອົາ. ໂດຍ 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 ເອົາແຕ່ 4-5 ໂລກໍເອົາ. ເອົາຕາມອີ່ພໍ່ວ່າແຫຼະ ອີ່ພໍ່ຢາກໄດ້ສ່ຳໃດກໍເອົາ. ອີ່ພໍ່ມີຖົງແລ້ວບໍ່? ຖົງອະ ເອີ ຖົງມີ ມີໂດ. ໄປເບິ່ງພີ່ນ້ອງເອີຍ ໄປເບິ່ງເພິ່ນຂີ່ລົດຫຍັງມາມື້ນີ້ເນາະ. ເອີ ອັນລົດຖີບນີ້ ປ້າໄປນີ້ ລົດຖີບນະ. ໂອ້ ລົດຖີບຟອດນີໂກ້ LA ພີ່ນ້ອງເອີຍ. ເອີ ໂອ້ ຜູ້ໃດຊື້ໃຫ້ລົດຖີບນີ້? ເອີ ຊື້ໄດ້ຫຼາຍປີແລ້ວລູກເອີຍ. ນະ ວ່າລູກເຂົາຂີ່ໄດ້ແລ້ວບໍ່? ເອີ ຂີ່ກໍໄດ້ ເປັນຫຍັງ. ລອງເບິ່ງ ລອງຂີ່ດູ ເປັນຢູ່ບໍ່? ໂອ້ ໂດ ໂດ ເຮີ້ຍ ເອົາມືກ້ອງຢືນທາງນີ້ເດີ. ເອົາມາຢືນທາງນີ້ ມາເບິ່ງລົດພີ່ນ້ອງເອີຍ. ນີ້ ເພິ່ນຂີ່ລົດນີ້ມາຫາເຮົາພີ່ນ້ອງເອີຍເນາະ. ໃຊ່ ໃຊ່. ແຕ່ບໍ່ແມ່ນ ເພິ່ນມີອັນນີ້ມາ ມີເບຣກຢູ່ບໍ່ພໍ່? ເອີ ມີບໍ່? ເບຣກນີ້ ເບຣກກໍຄືວ່າມັນເສຍຈັກດຸຍດອກ. ເບຣກນີ້ຈະເບຣກໜ້າ. ມີແຕ່ເບຣກໜ້ານີ້. ເອີ ເບຣກໜ້າ. ເບິ່ງເຮົາ ອັນລູກເຂົາເອົາຂີ່ໄປ ອັນເອົາເຂົ້າ ຕ່າງເຂົ້າເດ້ເນາະ. ເອີ ຂີ່ໄປກໍໄດ້. ຈະລອງຂີ່ເບິ່ງເດີ ຊິເປັນບໍ່? ເອົາຖົງອອກກ່ອນ. ເອີ ພໍ່ ລູກບໍ່ເຄີຍຂີ່ລົດຖີບແລ້ວ ຄັນລູກຂີ່ ຄັນລົດຖີບອັນລົ້ມແລ້ວໂປດນີ້ ອີພໍ່ບໍ່ໃຫ້ລູກໃສ່ຕິ? ຄັນສົມມຸດລູກເຮັດລົດລົ້ມແລ້ວ ລົດໂປດນະ ບໍ່ໃສ່ກໍໄດ້ ບໍ່ໃສ່ນີ້ ບໍ່ໃສ່ກໍໄດ້. ອໍ ພີ່ນ້ອງ ຈິດໃຈເນາະ ຍອມເລີຍ. ອັນນີ້ແຫຼະພີ່ນ້ອງ ບ່າວບຸນນຳທີ່ວ່າຈະຄົບກັບຜູ້ໃດ ຈະໃຫ້ກັບຜູ້ໃດ ຕ້ອງໄດ້ທົດສອບໄດ້ຜ່ານແຫຼະພີ່ນ້ອງເອີຍ. ຄັນວ່າຄືບາງຄົນ ເອົ້າ ເຈົ້າບໍ່ຕ້ອງຂີ່ໄດ້ໂປດ ຂ້ອຍບໍ່ມີເງິນອີ່ຫຍັງຕ່າງ ອັນນີ້ລາວວ່າບໍ່ຖ້າໃສ່ອີ່ຫຍັງຕ່າງ ສະແດງວ່າ ພີ່ນ້ອງ ສຸດຍອດເນາະ. ແຕ່ວ່າການເດີນທາງຂອງເພິ່ນມາກໍໄກເດ້ພີ່ນ້ອງເອີຍ. ເບິ່ງ ລູກກໍບໍ່ເຄີຍຂີ່ຈັກເທື່ອ ລູກຊິຂໍຂີ່ເບິ່ງກັນເດີ. ເປັນຢູ່ບໍ່ເນາະ? ເບິ່ງຂ້າງດີໆກ່ອນ. ຖ້າເບຣກບໍ່ຢູ່ກໍ ນະ ເບຣກ ປ້າ ອີພໍ່ກໍເຮັດອັນສູງກວ່າແທ້ວ່າ. ອີພໍ່ຍັງເຮັດຕ່ຳແທ້ວ່າ. ອໍ ສູງໆ ເບິ່ງ ເດີ ອີພໍ່ລູກຂີ່ກັນເດີ. ໂອ້ ໂທ້ ພຸ້ນນະ ເອົາໄປ ໂອ້ຍ ພີ່ນ້ອງເອີຍ ໂທ້ ເອົາມາພີ່ນ້ອງ. ໂອ້ ເປັນເດ້ພໍ່ ເນຍ ໂອ້ ເປັນແທ້ພຸ້ນເນາະ. ວ້າວ ໂທ້ ພີ່ນ້ອງເອີຍ ໂອ້ ມາ ໄປຕ່າງເອົາເຂົ້າເນາະ ເດີ ລູກຊິຍົກລໍ້ຫຼັງໃຫ້ເບິ່ງເດີ. ໂອ້ ເປັນຢູ່ພໍ່. ເດີ ຊິຍົກໃຫ້ເບິ່ງເດີ. ໂອ້ ລາວເຮັດສູງເນຍ ຍົກກໍໄດ້ ຍົກກໍໄດ້ ໄດ້. ເບິ່ງເດີ ເດີ ຊິອັນ ເອີຍ ຢ່າມາຮີດມືເກີງເດີ ຢ່າມາຮີດ ຢ່າມາຮີດ. ອັນຍົກຂ້າງຫຼັງເປັນແລ້ວເນາະ. ໂອ້ ມັນຈ່ອຍຍາກ ເອີ ອັນດຽວເນາະ ເອີ ເອົາທາງໜ້າຂ້າງຫຼັງເດີ ຕຶບ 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 ເອີ ເປັນຢູ່ພໍ່. ໂອ້ຍ ມັນກໍສ່ຳເກົ່າລະ ດຽວນີ້ລະເນາະ. ພໍ່ ແປງກ່ອນ ເພາະມັນສູງໂພດອັນນີ້ນະ. ຮັດນັອດ ພໍດີ ພໍດີຫວາ ໂອ້ ພໍດີກໍບໍ່ກົດແລ້ວ ລົດມັນເນາະ. ໂອ້ ນີ້ຈະບໍ່ໄດ້ ໂອ້ຍ ສູງໂພດ ເຮົາຕື່ມຕ່ຳ. ມັນເປັນແຕກ. ເຊັກໄດ້ໄງພໍ່? ແລ້ວຈະວ່າແລ້ວ ໂອ້ ເກັ່ງກວ່າເຮົາອີ່ພໍ່ແລ້ວ ເກັ່ງກວ່າເຮົາອີ່ພໍ່ ເກັ່ງກວ່າເຮົາອີ່ພໍ່ ຄຳນ້ອຍວ່າ ເກັ່ງກວ່າກູເຮົາແລ້ວຊິ. ປະມານ 10 ໂລ. ອັນນີ້ກໍເປັນລົດເພິ່ນເນາະ ບໍ່ມີອັນຈັງ ບໍ່ມີອັນຈັງອີກພີ່ນ້ອງເອີຍ. ໂທ້ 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 ລາວກໍຊິວ່າ ເອົາພໍ່ ຍັງວ່າຍົກລໍ້ໜ້າລໍ້ຫຼັງເປັນ. ໄປຫາລາວເບິ່ງ ລາວເຮັດຫຍັງຢູ່. ພໍ່ ມາ ມາເອົາເຂົ້າ ເອົາອັນຖົງມາເລີຍພໍ່. ໃສ່ໄຂ່ເດ້ ໄຂ່ຢູ່ໃນນີ້ດອກ. ໂອ້ ມັນຊິບໍ່ແຕກນະພໍ່ ໃສ່ເຂົ້ານະ? ແຕກດອກ ບໍ່ແຕກນະ. ພີ່ນ້ອງ ເບິ່ງ ແຕກເດ້ພໍ່. ເບິ່ງ ໄປເບິ່ງເຂົ້າກ່ອນໄປ. ເອີ ມາ ພີ່ນ້ອງເອີຍເນາະ. ອີພໍ່ເຫັນແລ້ວ ລູກອັນຍົກລໍ້ລະ ນອນລະລໍ້ຫຼັງນະ. ອັນໃດເດ້? ບໍ່ໄດ້ເຫັນຕິ ລູກຍົກລໍ້ໜ້າລໍ້ຫຼັງກິນນະ. ອັນລົດຖີບເນຍ. ເອີ ລູກກໍຂີ່ເປັນພໍ່. ເອີ ບໍ່ເຄີຍຂີ່ຈັກເທື່ອ ລູກຂີ່ເປັນ. ຂີ່ເປັນເນາະ. ວ້າ ສູ້ ເບິ່ງ ພີ່ນ້ອງເອີຍ ກ່ອນຊິເອົາເຄື່ອງໃຫ້ລາວເຊັກລົດ ຂີ່ລົດໃຫ້ລູກເບິ່ງດູ ເປັນແນວໃດ? ອີພໍ່ລອງຂີ່ເບິ່ງດູ ພໍ່ຂີ່ເບິ່ງດູ. ກໍໄດ້ ລອງຂີ່ເບິ່ງເດີ. ຂີ່ເບິ່ງດູ ຂີ່. ມັນບໍ່ມີເບຣກນະ ເບຣກມັນບໍ່ຢູ່ນະ. ແບບວ່າຄ່ອຍໄປນະ. ເຮົາເຊັກເຄື່ອງກ່ອນພີ່ນ້ອງ ເພາະຢ້ານເອົາເຄື່ອງເຂົ້າໄປແລ້ວຢ້ານລາວຈະລົ້ມນະ. ເອີ ບໍ່ ຢ່າບອກ ຂີ່ທາງນີ້ກໍໄດ້. ເອີ ນີ້ພີ່ນ້ອງເອີຍ ຄ່ອຍໄປເອົາ. ໂອ້ ລາວຜູ້ສູງເດ້ເນາະ. ໂອ້ ໄດ້ແລ້ວພໍ່ ກັບມາພໍ່ ກັບມາຫາລູກ ກັບມາຫາລູກ. ຢ່າຟ້າວເທື່ອ ບໍ່ໄດ້ເຂົ້າເທື່ອ. ບໍ່ມີເບຣກພີ່ນ້ອງເອີຍ. ໂອ້ ເບິ່ງ ເອົາ ມືກ້ອງ ແລ້ວຊິຢືນທຽບລາວເດີວ່າ ແມ່ນແນວໃດ ລາວຄືຂີ່ງ່າຍແທ້. ເອົາ ລາວສູງເດ້ ລາວສູງເນາະ. ເອີ ເຊິ່ງສູງແລ້ວລຶງເຄີຍ. ເອີ ເບຣກນີ້ ຄັນເບຣກບໍ່ຢູ່ເຮັດແນວໃດ? ເບຣກບໍ່ຢູ່ນະ. ເອົ້າ ຕາຍ ເບຣກນີ້ມັນລຸຍດອກນະ ເບຣກອັນສອງອັນນີ້ມັນລຸຍໝົດດອກ. ບັດ ເອີ ຖ້າເບຣກມາກ່ອນ ຖ້າປ່ຽນເບຣກມາຖ້າໄດ້ ຖ້າເບຣກມັນລຸຍດອກໂຕນີ້ນະ. ເອີ ບັດລົງພູເລີຍ ອີພໍ່ເຮັດຈັ່ງໃດ? ເອີ ລູກເຮັດເຮີກໍໄດ້ບໍ່? ປ່ອຍໂດຍ ປ່ຽນເຮີນະ. ຊິລຸງອັນ ນີ້ ໄດ້ຍ່າງຊັ້ນແຫຼະ ນີ້ ລູກປ່ຽນເຮີກໍໄດ້ບໍ່? ອັນນີ້ນະ ປ່ຽນ ເອີ ປ່ຽນກໍໄດ້ ໄປຕັດຢາງລົດຊັ້ນນະ. ເອີ ອັນນີ້ຢາງລົດເດ້. ເອີ ຢູ່ໃສບໍ່ມີຢາງລົດເອົາເດ້. ຢູ່ນີ້ບໍ່ມີຢາງລົດໝໍ້ນີ້ເນາະ. ເອີ ເອົາເບິ່ງ ອັນ ຖ່າຍຮູບມາເດ້ ຖ່າຍ ອັນໂຕນີ້ ໂຕນັ້ນກໍໄດ້ ເອົາປົນໝົດວ່າ ຢາງລົດ ໂຕນີ້ ລູກຂໍຖ່າຍຮູບໜຶ່ງເດີ ເອີ ຖ່າຍກໍຖ່າຍກໍໄດ້ ເບິ່ງກ່ອນເດີພໍ່ເດີ ໂຕນີ້ ນຳເສື້ອບໍ່ໄດ້ ເອົາເບິ່ງກ່ອນເບິ່ງ ໜຶ່ງ ສອງ ສາມ ເອົາລູກຖີບໄດ້ເນາະ ໜຶ່ງ ສອງ ສາມ ອ່ະ ນັ້ນລະ ບັດນີ້ເຮົາໄປເອົາເຂົ້າພໍ່ ນີ້ພໍ່ ແຕ່ລູກແນະນຳນີ້ ເອົາເຂົ້າໃສ່ນີ້ແຕກແນ່ນອນພໍ່ ໄຂ່ນະ ເອົາໄຂ່ອອກກ່ອນ ເອົາໄຂ່ອອກກ່ອນ ເຮົາຍ່ອງເທິງເອົາ ຄັນບໍ່ຍ່ອງເທິງ ເຮົາມາເກາະນີ້ກໍສ່ຳ ຈັ່ງໃດ ມັນຊິຖືກນີ້ ໂອ້ເນາະ ເກົ່າ ແຕ່ເກົ່າເນາະ ພີ່ນ້ອງເອີຍ ໄຂ່ກ່ອນ ໄຂ່ ຮ້ອນໝົດ ແທ້ຈິງລາວສູງກວ່າເຮົາແມ່ ເຮົານີ້ພຽງນີ້ໜຶ່ງ 70 ນີ້ຄືແປ້ງເນາະ ເອົາຕາດຽງລົດໃສ່ ອ່ະ ພີ່ນ້ອງເອີຍ ຕອນນີ້ອີ່ພໍ່ເພິ່ນກຽມນັ້ນກ່ອນເນາະ ມີແຕ່ຢາງລົດເດ້ ເສື້ອໄດ້ ຢາງລົດນີ້ ກຽມກ່ອນໜ້ອຍໜຶ່ງ ພີ່ນ້ອງເອີຍ ເພິ່ນຊິກັບບ້ານ ເຮົາລອງເບິ່ງ ພີ່ນ້ອງເອີຍ ຄັນວ່າ ເບິ່ງຕົວຈິງເນາະ ເບິ່ງຕົວຈິງກ່ອນ ໂອ້ ມີເປົ່າພ້ອມ ເປົ່າມາໃສ່ເຂົ້ານຳ ໂອ້ ຄັນໄດ້ຫຼາຍກໍໃສ່ຫຼາຍແມ່ນບໍ່? ຄັນໄດ້ຫຼາຍ ໃສ່ຕົວນີ້ເນາະ ອັນນີ້ໄຂ່ເອົາອອກກ່ອນເນາະ ເອົາໄຂ່ອອກກ່ອນ ໂອ້ ພີ່ນ້ອງເອີຍເນາະ ເພິ່ນກໍມີເປົ່າ ພີ່ນ້ອງເອີຍ ແລ້ວກໍລໍຂໍໄປໄດ້ບໍ່ໄດ້ກໍໄດ້ ແຕ່ວ່າມື້ນີ້ນີ້ບໍ່ໄດ້ຈັກບ່ອນເທື່ອ ບໍ່ໄດ້ຈັກບ່ອນເທື່ອ ມາຮອດນີ້ແຫຼະ ມາຮອດ ແຕ່ລະເທື່ອ ແຕ່ລະເທື່ອອີ່ພໍ່ກໍລໍຂໍກັນຈັ່ງຊີ້ໜຶ່ງ ແຕ່ພໍຕາມເທື່ອແທ້ກໍຂໍໄປກໍ ຜູ້ມັນຄືມັນຄືຕິດໂຕກໍເອົາໃຫ້ແດ່ ໂຕຕັດ ກໍເຄີຍມີບໍ່ທີ່ວ່າມື້ໜຶ່ງທີ່ວ່າມາຂໍແລ້ວບໍ່ໄດ້ຫຍັງຈັກຢ່າງເລີຍກໍມີບໍ່? ເທື່ອກໍໄດ້ ເທື່ອກໍບໍ່ໄດ້ຫັ້ນນະ ໂອ້ ພີ່ນ້ອງ ເທື່ອເຂົາກໍໃຫ້ ເທື່ອເຂົາກໍ ອ່ະ ຖືວ່າມື້ນີ້ອີ່ພໍ່ໂຊກດີລະ ໄປ ຂຶ້ນໄປເອົາຄອມລູກ ມາ ຂຶ້ນເລີຍ ມາ ຂຶ້ນເລີຍ ອ່ະ ເອົາຂຶ້ນມາໝົດເລີຍ ອ່ະ ພີ່ນ້ອງເອີຍເນາະ ອ່ະ ດີຕົ້ນເພິ່ນ ພີ່ນ້ອງເອີຍ ໂອ້ ອັນນີ້ກໍນອນນີ້ບໍ່ໄລ່ໄກ່ ໄລ່ໄກ່ໂດ ໂອ້ ຕາຍ ມື້ນີ້ໄກ່ກໍຊິຕອດ ປອກ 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 ນີ້ ເອົາຕົວນີ້ ເອົາ ອັນນີ້ມັນເຂົ້າແຂງ ເອົາຫົວເຂົ້າແຂງ ເຮົາບໍ່ຕ້ອງໃຫ້ເຂົາ ບໍ່ຕ້ອງເອົາເຂົ້າອ່ອນໃຫ້ ທຳມະດາ ນະ ເຂົາກິນ ເຮົາກິນ ເຮົາເອົາໂຕ ຄັນວ່າບໍ່ສະນັ້ນແລ້ວມັນ ເຮົາເອົາໂຕອ່ອນເອົາ ເອົາໂຕນີ້ ເອົາໂຕອ່ອນ ນີ້ພໍ່ມັນເລືອກເອົາ ສະຕຸງ ສະເປົານີ້ ເປົາ ເປົາ ເອົາ ເລືອກເອົາ ເບິ່ງ ໃຫ້ພໍ່ເລືອກເອົາ ເຂົາເລືອກເລີຍ ອີ່ພໍ່ຈະເອົາສ່ຳໃດລະ ເອົາ ບໍ່ເປັນຫຍັງດອກ ບໍ່ເປັນຫຍັງ ພີ່ນ້ອງເອີຍເນາະ ເຮົາເຄີຍໄລ່ວ່າຊິເອົາໂຕແຂງໃຫ້ແລ້ວ ເວົ້ານຳ ໂອ້ ບໍ່ໄດ້ ບໍ່ໄດ້ ບາບ ບໍ່ເຮັດຜູ້ເຖົ້າ ໃຫ້ອັນຄົນດຽວບໍ່ເຮັດວຽກນີ້ແຫຼະ ກິນນອນນີ້ນະ ນີ້ອ່ອນ ເອົາໂຕນີ້ ເອົາໂຕນີ້ ໂຕນີ້ກໍມີ ໂຕນີ້ກໍມີ ໂຕນີ້ ຕັກເອົາໂຕນີ້ ເອົາຕາມໃຈຜູ້ເອົາ ຕາມໃຈຜູ້ເອົາ ເອົາຕາມໃຈວ່າ ອັນຕາມໃຈວ່າຜູ້ທີ່ອັນນັ້ນ ເອົາຜູ້ ບໍ່ ເຮົາລາວຕັກເອງເລີຍ ເອົາໃຫ້ພໍ່ ພໍ່ຢາກເອົາເທົ່າໃດຕັກເອົາ ເອົາຕັກເອົາ ເອົາມາ ເອົາມາ ເອົາລູກຕັກເອົາເດີ ຮະ ລູກຕັກເອົານະ ອີ່ພໍ່ກະຊິໄດ້ ອີ່ພໍ່ກະຊິແພ້ສ່ຳໃດ ເອົາແມ່ ເອົາເລີຍ ເອົາຕາມອີ່ພໍ່ວ່າເລີຍ ເອົາເລີຍ ລູກເຕຍມາ ລູກເຕຍ ເອົາທີ່ກາງນີ້ແຫຼະ ເອົາທີ່ກາງນີ້ ເອົາລູກເຕຍ ເອົາຕັກເລີຍ ຜູ້ລູກຊິຕີໃຫ້ ເອົາ ຕັກເລີຍ ຕັກ ໂທ້ ຮ້ອນຂະໜາດເປັນຍົກລໍ້ເນາະ ຮ້ອນ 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 ກໍຄັ້ງແລກພີ່ນ້ອງທີ່ມີຄົນມາຂໍເຂົ້າ ສ່ວນເຄື່ອງແທ້ມີຫຼາຍເທື່ອແລ້ວເນາະ ແຕ່ວ່າເຂົ້າຄັ້ງແລກເລີຍ ທັງທີ່ວ່າພວກເຮົາກໍອຶດຄືກັນພີ່ນ້ອງ ແຕ່ວ່າເພິ່ນມາຮອດມາເຖິງແລ້ວກະໄດ້ຊ່ວຍກັນເນາະ. ໂອ້ ບໍ່ມີລູກມີເຕົ້າລ້ຽງຫຍັງເລີຍເນາະ. ບໍ່ມີລູກມີເຕົ້າຫຍັງແຫຼະ ມີແຕ່ເຕົ້ານະ. ຄັນໄດ້ສ່ຳນີ້ໄປແລ້ວ ບໍ່ແມ່ນເອົາໄປຂາຍຕິພໍ່? ບໍ່ແມ່ນໄປຂາຍ ໄປກິນນີ້ແຫຼະ. ໂອ້ ເອົາໄປລ້ຽງລູກລ້ຽງເມຍນະ. ໂດຍ ສົມມຸດໄດ້ສ່ຳນີ້ນີ້ ອີ່ພໍ່ໄປກິນນີ້ ກຸ້ມຈັກມື້ນະ ສ່ຳນີ້ນະ? ເນີ້ຍ ກຸ້ມເດືອນໜຶ່ງ. ປ້າ ປະຢັດກິນເອົາເດີພໍ່ເດີ. ພໍ່ລູກກໍອຶດຄືກັນ ພໍ່ລູກກໍຂໍນຳຜູ້ນັ້ນຜູ້ນີ້ຄືກັນ. ແລ້ວອີ່ພໍ່ມາຂໍພໍ່ລູກ ພໍ່ລູກກໍແຈກຕໍ່. ພໍແລ້ວໜຶ່ງ. ເອີ ພໍແລ້ວ. ໂທ້ ຂອບໃຈຫຼາຍລູກເດີ. ເອີ ຂອບໃຈພໍ່ຄືກັນ. ອັນນີ້ໄຂ່ເນາະ ໄຂ່ນີ້ເຮົາຢ້ານແຕກໃຫ້ເລີຍພີ່ນ້ອງເອີຍ. ອັນນີ້ກໍຈະເປັນອັນເປົ່າໄປໂລະຄໍເຂົ້າໂດຍສະເພາະບໍ່ນີ້? ເອີ ແມ່ນນະ. ແມ່ນພີ່ນ້ອງເອີຍ ມີເຊືອກມັດ. ມີເຊືອກມັດດີດັກຄັກແນ່ ແລ້ວກໍມີອັນນີ້ດີດັກ. ມັດເອົາ ເອົາໃຫ້ລູກມັດໃຫ້ມັດ. ເອີ ມັດເລີຍ. ໂອ້ຍເນາະ ຄົນເຮົາກໍໄດ້ເລືອກເກີດບໍ່ໄດ້. ຊ່ວງນີ້ກໍຄືວ່າຂາດບໍ່? ເອີ ຂາດນະ ອັນພໍຫຍິບເອົາ ຫຍິບເອົາ. ເທື່ອໜ້າແລ້ວເຄື່ອງນີ້ມີເດີ ຢູ່ນີ້ນະ. ຄັນລູກ ອັນທີ່ພໍ່ຊິເອົານະ ເອົາບໍ່ມື້ນີ້ນະ? ເອີ ຄັນລູກເອົາໃຫ້ກໍເອົາຈັກຊຸດ. ໄປເລືອກເອົາ ໄປເລືອກເອົາ ພາໄປເລືອກ ເອົາຈັກຊຸດເດີ. ເອີ ພາໄປເລືອກເອົາ. ພໍ່ມັນ ນີ້ພໍ່ເລືອກເອົາອັນນັ້ນກໍໄດ້ ຢາກໄດ້ສ່ຳໃດກໍເລືອກເອົາ. ເລືອກເອົາ ເລືອກໃຫ້ເມຍແດ່ ພໍ່ແດ່ກໍໄດ້. ບໍ່ເປັນຫຍັງ. ແມ່ນແຫຼະ ສະໄດໄປອັນນັ້ນ ເອົາໃສ່ໃນກ່ອນ. ເອົາເສື້ອນີ້ລະ ເຮົາໄປເລືອກເອົາ. ສ່ຳນີ້ນີ້ ສອງຜົວເມຍນີ້ກຸມເປັນເດືອນບໍ່? ເອີ ກຸມເດືອນ. ໂອ້ ກຸມເປັນເດືອນເທົ່ານັ້ນ. ພີ່ນ້ອງເອີຍ ຖ້າວ່າທ່ານໃດເນາະ ມີຈິດໃຈຢາກເປັນເຈົ້າພາບໃຫ້ເພິ່ນເນາະ ເດືອນໜຶ່ງເພິ່ນກໍກິນສ່ຳນີ້ພີ່ນ້ອງເອີຍ ບໍ່ເກີນ 1000 ບາດເນາະ. 1000 ບາດນີ້ກໍ 50 ສ່ຳນີ້. ໂອ້ ຄັນ 1000 ບາດນີ້ກຸມເປັນ 2 ເດືອນພີ່ນ້ອງເອີຍເນາະ. ຄັນມີອັນຜູ້ທີ່ເພິ່ນຢາກອັນສົ່ງເງິນສົ່ງຄຳມາໃຫ້ອັນຊື້ເຂົ້າຊື້ນ້ຳກະຊິເອົາຢູ່ຕິ? ອັນນັ້ນເດ້. ຄັນມີຄົນອັນຜູ້ໃຫຍ່ໃຈບຸນທີ່ວ່າເພິ່ນຢູ່ໄກ ເພິ່ນສົ່ງເງິນມາໃຫ້ລູກແລ້ວ ຢາກໃຫ້ລູກໄປຊື້ເຂົ້າໃຫ້ນີ້ກະຊິເອົາຢູ່ຕິ? ເອີ ເອົາ. ໂອ້ ໂດຍໆ ຝາກຝັງເດີພີ່ນ້ອງເນາະ ຜູ້ໃຫຍ່ໃຈບຸນເນາະ. ຈັ່ງຊີ້ແຫຼະພີ່ນ້ອງ ລ້ຽງຄົນມັນກໍໄດ້ກິນຫັ້ນແຫຼະ ໄດ້ບຸນໄດ້ກຸສົນໄປ. ເອົາ ໃສ່ເລີຍ ໃສ່ແລ້ວກໍໄປເລືອກເອົາເຄື່ອງເນາະ. ລົດທີ່ບໍ່ຮ້ອນແຕ່ບໍ່ ບໍ່ຮູ້ເລີຍພໍ່ລະ ບໍ່ຮູ້ເລີຍພໍ່ລະເດນະ ທີ່ພໍ່ເລືອກໄດ້ສ່ຳນີ້ເດ້. ພວກລູກກໍໃຫ້ເຕັມທີ່ເລີຍ. ວ້າ ຮ້ອນຂະໜາດພີ່ນ້ອງ. ມານະ ມາແວ່ຫັ້ນ ແວ່ອັນບ້ານນາອຸ້ມຫັ້ນ. ເຂົາບໍ່ມີ ມາຂໍເຂົ້ານຳເຂົານາອຸ້ມ ບ້ານນາອຸ້ມຫັ້ນ ບໍ່ມີເຂົ້າໃຫ້. ໂດຍ ໂດຍ ໂດຍ. ເອີ ເອົາເງິນໃຫ້ 100,000. ໂອ້ ໃຫ້ລູກໃຫ້ພໍ່ນະ ເອົາເງິນໃຫ້ 100,000 ຢູ່ນີ້ນະ. ໂອ້ ໂອ້ຍ ພໍ່ກໍສູບຢາເນາະ. ເອີ ສູບຢາ. ໂອ້ ຄັນເລີກບໍ່ໄດ້ນີ້ ຢາສູບນະ. ພໍ່ໃຫ້ປ້າບໍ່ໄດ້ກະຢາສູບນະ. ນີ້ພໍ່ ຄັນສົມມຸດວ່າອີ່ພໍ່ເລີກໄດ້ແລ້ວ ອີ່ພໍ່ເລີກຢາສູບໄດ້ແລ້ວ ລູກຊິລ້ຽງເຂົ້າອີ່ພໍ່ທຸກໆເດືອນເລີຍ ບໍ່ໃຫ້ອຶດແຕ່ລະເດືອນນີ້ ໄດ້ບໍ່? ອັນນັ້ນເດ້. ຄັນສົມມຸດວ່າອີ່ພໍ່ນະເລີກເຊົາສູບຢາໄດ້ ແລ້ວລູກນີ້ຊິຊື້ເຂົ້າໃຫ້ອີ່ພໍ່ທຸກເດືອນ ບໍ່ໃຫ້ອີ່ພໍ່ໄປໂລະຄໍແບບນີ້ນະ ໄດ້ບໍ່? ປ້າຢາສູບບໍ່? ເອີ. ພໍ່ໃຫ້ປ້າບໍ່ໄດ້ດອກ ຢາສູບນະ. ບໍ່ໄດ້ເລີຍ ເພາະມັນຕິດມາແຕ່ນ້ອຍໜຶ່ງ. ເອີ ຕິດມາແຕ່ນ້ອຍ ແຕ່ຕອນອອກມາແຕ່ອັນນ່າ ອອກມາ ອອກພໍ່ອອກແມ່ມານະ. ໂອ້ ອອກພໍ່ອອກແມ່ມາ. ອອກພໍ່ອອກແມ່ມາແລ້ວກໍເປັນເດັກເສເພນະເນາະ. ເອີ ແລ້ວກໍໄປເລາະ ພໍ່ໄປທາງ ແມ່ໄປທາງ ພໍ່ແມ່ແທ້ເສຍບໍ່ດອກ. ເອີ ຍັງແຕ່ ລູກເປັນຄົນມັກຢອກເດີພໍ່ເດີ. ເອີ ຍັງແຕ່ ຖິ້ງສັນຈະຢູ່ດຽວດາຍ ນະ. ໂດຍ ໂດຍ ເສຍບໍ່ດອກ. ເອົາ ຊັ້ນແນວນີ້ເນາະ ພວກລູກກໍໄດ້ຊ່ວຍເຂົ້າຊ່ວຍນ້ຳເນາະ ແລ້ວກໍຊ່ວຍໄຂ່ ອັນນີ້ກໍບໍ່ແນ່ ໂອ້ ໂອ້ ຂອບໃຈນຳຫຼາຍລູກເອີຍ. ໂດຍ ຂອບໃຈ ກໍເອົານົບເອົາບຸນນຳກັນ. ສາທຸເດີ ທາງຜູ້ໃຫຍ່ໃຈບຸນເພິ່ນເນາະ. ເດີ ພໍ່ເຖົ້າເດີ. ຂໍໃຫ້ລ່ຳໃຫ້ລວຍ ໂຊກດີເນາະ. ດີມີແຮງໝັ້ນຍືນ. ກໍຄືກັນເດີ ຕັ້ງໃຈເດີ ລູກຊ່ວຍພໍ່ກໍດີແລ້ວ. ໂດຍ ຂອບໃຈນຳຫຼາຍໆລູກເອີຍ. ໂດຍ ຄັນວ່າມີຜູ້ໃຫຍ່ໃຈບຸນເພິ່ນຊ່ວຍເຂົ້າແລ້ວ ລູກກໍຊິຮອດໄປເຖິງອີ່ພໍ່ຄືເກົ່າເດີ. ລູກຮູ້ຊື່ແລ້ວ ຮູ້ຫຍັງແລ້ວ ລູກຮູ້ບ້ານແລ້ວ. ດຽວລູກຊິໄປຫາເບິ່ງ ໄປແຍງນຳເນາະ. ບັດນີ້ມ້ຽນເຄື່ອງເນາະ. ໄປ. ຂອບໃຈລູກເອີຍ. ໂດຍ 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 ໂດຍ. ເອົາໄປເລືອກເອົາເຄື່ອງ. ເລືອກເອົາເຄື່ອງເລີຍເນາະ. ເອີ ເອົາເຄື່ອງ ຢາກໄດ້ເຄື່ອງເອົາໄປເລືອກເອົາໄປ. ເຄື່ອງເຂົາຢາກໄດ້ ໂອ້ ມັນມີບໍ່ໃສ່ດອກນີ້ ເຕັມໝົດດອກ. ອັນນັ້ນ ມື້ໜ້າມາ ມື້ໜ້າມາກໍໄດ້. ເອີ ມັນມີບໍ່ໃສ່ ມັນເຕັມແລ້ວນະ. ມັນເຕັມແລ້ວ. ແລ້ວອີ່ແມ່ລາວມີເຄື່ອງນຸ່ງບໍ່? ເອີ ອັນນັ້ນແມ່ ອີ່ແມ່ອັນນ່າ ເມຍຕິ? ໂດຍ. ແມ່ ແມ່. ເອີ ມີກໍຄືວ່າຫັ້ນແຫຼະ ນຸ່ງສິ້ນເກົ່າສິ້ນແກ່ໄປຫັ້ນແຫຼະ. ສິ້ນເກົ່າສິ້ນແກ່ກໍມີ. ໂດຍ ໂດຍ. ມື້ໜ້າມາ ມື້ໜ້າກໍມາເລືອກເອົາມາກໍໄດ້. ເອີ ດຽວນີ້ມັນໜັກແລ້ວ. ເອີ ມັນໜັກດອກ ມັນໄປບໍ່ລອດດອກ. ບໍ່ ເລືອກເອົາກະໄດເດີ. ມັນໜັກດອກ ມັນໄປບໍ່ລອດ ເພາະໄປບໍ່ລອດດອກນີ້ນະ. ບໍ່ມີບ່ອນໃສ່ດອກ. ໄປຢອກຊະເດີ ຢ່າໃສ່ເປັນ ຢ່າຊ້ອນແລ້ວເປັນຊະ. ບໍ່ຊິໄປບໍ່ລອດສະໝູນນີ້. ໂອ້ ໜັກເລີຍ. ອັນນີ້ປະມານໝ່ອງ 15 ໂລນີ້ແຫຼະ. ແມ່ນ. ເຮົານີ້ນະ. ນີ້ນະ. ກະຊິບໍ່ໄວແມ່ນບໍ່? ອັນໄວແທ້ໄວ ບ່ອນຍ່າງກໍຍ່າງ ບ່ອນຂີ່ກໍຂີ່ໄປຊັ້ນນະ. ຄ່ອຍໄປຄ່ອຍມາເດີ. ແນວນີ້ຊະພໍ່ ຄັນວ່າແນວໃດກະຢ່າ ມັນ ບ້າ ທາງຍາກໄດ໋ ລະກະໃກ້ມັນຊິຄ່ຳພຸ້ນບໍ່ນີ້ ຕອນນີ້ 2 3 ໂມງຫຍັງແລ້ວ ຢ້ານຄ່ຳມື້ໜຶ່ງບໍ່ມີອັນນັ້ນອີກ. 3 ໂມງ 3 ໂມງຄ່ຳ ຄ່ຳນີ້ເນາະ. ທາງໄກ ຄ່ຳບໍ່ຢ່າມັນ ຄ່ຳທາງດີດອກ ທາງລົດນະ. ທາງດີຊະ ເປັນຄອກເປັນຄຸ້ມແລ້ວວ່າ ທາງມັນທາງປູຢາງນະ ທາງປູຢາງ ຄ່ອຍໄປ. ນີ້ພີ່ນ້ອງເອີຍ ຂະໜາດທາງຂີ້ຫຼ້າບໍ່ຂີ້ຫຼ້າແລ້ວຍັງປະຕິເສດເຮົາເນາະ ເຮົາໄປມາເດ້ເນາະ ທາງຄວາມຂີ້ຫຼ້າຍພີ່ນ້ອງເອີຍ. ເປັນຄຸ້ມເປັນຮູຈັງ ເປັນຄຸ້ມເປັນຮູພໍ່ເອີຍ. ເຄື່ອງນຸ່ງແທ້ເອົາກ່ອນແຫຼະ ເຄື່ອງນຸ່ງນະ ເອົາຈັກໄດ້ຢູ່ ແຕ່ວ່າມັນບໍ່ໃສ່ດອກ ມັນໜັກດອກ. ເຮຍ ຄັນສົມມຸດວ່າແນວນີ້ ຄັນວ່າແນວໃດກະຮູ້ແລ້ວພີ່ນ້ອງ ອັນນີ້ລາວກະຍັງຊິບໍ່ໄຫວແລ້ວ ອີກຢ່າງເວລານາທີກະ 3 ໂມງຫຍັງແລ້ວ 3 ໂມງ ເດີນທາງນີ້ກະຂີ້ຫຼ້າຍ ຄັນລົດຖີບນີ້ເປັນ 2-3 ຊົ່ວໂມງຄ່ຳແນ່ນອນ. ສະນັ້ນລະລົດລາວກະບໍ່ມີ ຕາບໍ່ມີໄຟສາຍເນາະ. ໄຟສາຍແທ້ມີວ່າລູກພໍ່ບໍ່ໄດ້ເອົາມານຳນະ. ໂອ້ ກະບໍ່ ສະແດງວ່າມື້ນີ້ບໍ່ມີເນາະ. ສະແດງວ່າບໍ່ມີ ເພິ່ນກະບໍ່ປະຕິເສດ. ຢູ່ເຮືອນແທ້ມີ ສະແດງວ່າດຽວນີ້ໄດ້ຂອງກິນແລ້ວ ມັນກະໜັກແລ້ວເນາະ. ແຕ່ວ່າລົດຫັ້ນລົດຖີບເນາະ. ລົດ ແລ້ວບັດນີ້ອັນ ຢາກໄດ້ເຄື່ອງແດ່ໄປໃຫ້ເມຍແດ່ເນາະ. ຂ້ອຍຢາກໄດ້ ກໍສະແດງວ່າບໍ່ມີມັນໃສ່ດອກນີ້ ບໍ່ມີມັນໃສ່. ສະແດງເອົາຈັ່ງຊີ້ບໍ ສ້າງຮັກສ້າງແພງກັນ ແລ້ວອີ່ພໍ່ໄປເອົາເຄື່ອງ ແລ້ວລູກຊິເຈ້ຍເດີ ເຈ້ຍໄຂ່ແດ່ ເຈ້ຍເຂົ້າແດ່ ເຈ້ຍອີ່ພໍ່ແດ່ ເຈ້ຍລົດຖີບແດ່ ເມືອສົ່ງອີ່ພໍ່ໄດ້ບໍ່? ໄດ້ ໄດ້ ໄດ້. ໃຫ້ລູກເຈ້ຍໄປບໍ່? ເຈ້ຍລົດຖີບແດ່ ເຈ້ຍອີ່ພໍ່ແດ່ ເຈ້ຍເຄື່ອງນີ້ໄປ ໄປເລີຍເນາະ. ໄປ ໄປ ໄດ້ແມ່ນບໍ່? ໃຫ້ລູກເຈ້ຍໄປກໍໄດ້. ໄປຮອດເຮືອນພໍ່ເພິ່ນກໍໄດ້. ໄປເບິ່ງຮອດເບິ່ງເຮືອນໄດ້ເນາະ. ໄປຮອດ ເພື່ອມີຜູ້ໃຫຍ່ໃຈບຸນເນາະ. ອີ່ພໍ່ຮູ້ບໍ່ ຄຳວ່າທີ່ວ່າລູກຊິເຈ້ຍນີ້ແມ່ນແບບໃດ? ເຈ້ຍນີ້ເອົາໄປແປວ່າລົດຍາວໄປ. ໂອ້ ສະຫຼາດ ສຸດຍອດເລີຍ. ແມ່ນແຫຼະ ລູກຊິອັນນັ້ນ ໃຫ້ພໍ່ໄປເລືອກເຄື່ອງເນາະ ແລ້ວລູກຊິເອົາອັນນີ້ ເອົາເຄື່ອງນີ້ໃສ່ຫຼັງລົດ ແລ້ວເອົາຍົກລົດຖີບໃສ່ຫຼັງລົດ. ແມ່ນໆ ແລ້ວລູກຊິໄປສົ່ງອີ່ພໍ່ ເພາະມັນຄ່ຳແລ້ວມື້ນີ້ນະ. ລູກໄປສົ່ງນະ. ໄປ ມື້ນີ້ເຮົາໄປເອົາເຄື່ອງກ່ອນນະ ພີ່ນ້ອງເອີຍເນາະ. ໂອ້ ຄົນສະຫຼາດເດີ ຍັງບໍ່ສະຫຼາດຂຶ້ນເທົ່ານີ້ເຮີ. ອັນນີ້ຍັງບໍ່ສະຫຼາດຂຶ້ນເທົ່ານີ້ເຮີ. ແມ່ນອັນໃດ? ອັນນີ້ນະຊື່ງ່າວອັນນີ້ນະ. ພີ່ນ້ອງເອີຍ ໂອ້ ໂຕເນາະ ເອົາຊ່ວຍໆກັນຄົນລະແນວ. ເອົາຂີ້ໄກ່ນີ້ອອກແລ້ວ. ໄປເຮືອນລູກຄົນໃດເນາະ ລູກເອົາ ບໍ່ ເຄື່ອງຢູ່ນີ້ບໍ່? ນີ້ເຄື່ອງຢູ່ນີ້. ໄປເຮືອນພໍ່ເພິ່ນແຫຼະ. ໂດຍ ໂດຍ ໂດຍ. ລູກໄປສົ່ງພໍ່ ສົ່ງພໍ່ຢູ່ບ້ານພຸ້ນນະ. ໂດຍ ໂດຍ ໂດຍ. ບ້ານພຸ້ນເລີຍ. ແມ່ນແຫຼະ ເພາະວ່າລູກເບິ່ງແລ້ວຊົ່ວໂມງນີ້ນະ ການເດີນທາງນະ ອີ່ພໍ່ຂີ່ລົດຖີບໄປຜູ້ດຽວນີ້ ຄັນວ່າອີ່ພໍ່ໄປຜູ້ດຽວນີ້ຄ່ຳ ແລ້ວລູກຢູ່ຊາດບໍ່ຮອດ ຢ້ານລົດຕຳ. ສົ່ງຮອດຈຳເຮືອນເພິ່ນເລີຍແຫຼະ. ຮອດຈຳເຮືອນ. ໂດຍ. ເຮືອນລູກເພິ່ນນະ. ໂດຍ. ເຮືອນພໍ່ເພິ່ນ. ເຮືອນພໍ່ ໂດຍ ໂດຍ. ແມ່ນແຫຼະ. ພີ່ນ້ອງເອີຍເນາະ ຊ່ວຍໆກັນພີ່ນ້ອງເອີຍເນາະ. ແມ່ນ. ພີ່ນ້ອງເອີຍເນາະ. ໂທ້ ຮ້ອນ ຮ້ອນ ຮ້ອນ. ມານີ້. ໂອ້ ລາວກະສະຫຼາດເດ້ພີ່ນ້ອງເອີຍເນາະ. ແມ່ນ. ວ່າຊິເຈ້ຍ ວ່າຊິຫຍັງ. ອີ່ພໍ່ເອົາ ເບິ່ງ ລູກຊິເຈ້ຍແລ້ວ ອີ່ພໍ່ເອົາລົດຖີບໄປ. ເອົາລູກເຈ້ຍໄປ. ແລ້ວກໍເລີຍ ຄັນສົມມຸດວ່າ ໂອ້ ພີ່ນ້ອງ ຂາດ ຂາດດອກ. ໂອ້ ເຂົ້າຫຼາຍໂພດເນາະ. ເບິ່ງມາ ໃສ່ສາຍນີ້. ໃສ່ສາຍນີ້ ໃສ່ສາຍນີ້ເດີ. ໂທ້ ພີ່ນ້ອງ ຄວາມໜັກມັນຂາດ. ພີ່ນ້ອງເອີຍເນາະ. ແລ້ວອີ່ພໍ່ ປ້າ ໄດ້ເຄື່ອງງາມແລ້ວເນາະ. ໃຫ້ລົດໃຫຍ່ລູກຢູ່ໃສ? ລູກ ອັນນ່າ ພໍ່ກໍນັ່ງກິນເຂົ້າຢູ່ນີ້ເນາະ ເຫັນພໍ່ ເຫັນລູກ ອັນລູກ ມັນລົດ ມັນລົດລູກຕິບໍ່ ຈອດຢູ່ນີ້ນະ. ໄປ ຈອດຢູ່ນີ້ນະ. ພໍດີໄປຢາມເຮືອນເນາະ. ໂອ້ ໜັກເຕີບເລີຍ ບັດນີ້ຮອດເປັນ ໂອ້ຍ ຮອດ 20 ໂລຕິ ໃສ່ລົດຖີບໄປບໍ່ໄດ້ ລາວຜູ້ເຖົ້າອີກ. ໂອ້ ລົດຖີບໄປບໍ່ລອດລະ. ນີ້ກູເປັນເດືອນແລ້ວນີ້ ເດືອນໜຶ່ງແລ້ວເຫັນກັນເດີ. ແມ່ນແຫຼະ. ເຂົາວ່າບໍ່ໄດ້ ມີຜູ້ໃຫຍ່ໃຈບຸນເພິ່ນໄປເຫັນຮອຍເຮືອນເນາະ ເພິ່ນຢາກອັນນັ້ນລະກໍຄ່ອຍວ່າກັນຕື່ມ. ໄປ ໄອ້ເຟືອງ ຍົກລົດເພິ່ນຂຶ້ນອັນຫຼັງລົດກ່ອນ. ພີ່ນ້ອງ ບໍ່ເຄີຍມີແນວນີ້ຈັກເທື່ອພີ່ນ້ອງເອີຍ. ຊິໄດ້ໄປສາຍບຸນແທ້ແນວນີ້ນະ. ຊິໄດ້ອັນປະບ່າວເຟືອງກັບອັນບ່າວໄລ່ ສາວນົກຢູ່ບ້ານແທ້ນີ້ ໄປເລາະຊ່ວຍທາງນອກກ່ອນເນາະນີ້. ຮະ ເບິ່ງ ເອົາຊ່ວຍກັນ ເອົາຊ່ວຍກັນສາມຄົນ. ເບິ່ງ ຮະ ປົດທ້າຍຫັ້ນລົງກ່ອນຫວາ. ມັນນັ້ນເອົາລົດເບົາ ເອົາຂຶ້ນເລີຍ. ນີ້ ນອນລົງ ນອນລົງ. ນອນລົງ. ອັນນີ້ລະລູກເອົາໄວ້ໜ້າເດີ. ໄປເດີລູກເອີຍ ໜ້າຫັ້ນນະ. ມາ ບັດນີ້ກໍເຮົາຈະໄດ້ໄປເລືອກເຄື່ອງເພາະ ເລືອກເຄື່ອງແລ້ວກໍ ໄປເລືອກເຄື່ອງພີ່ນ້ອງ. ຍາມເຫັນໂຄສົກປະກາດ ບັດນີ້ພວກເຮົາກໍຈະໄດ້ຈັດເຄື່ອງໃຫ້ທາງອີ່ພໍ່ ເພາະອັນນີ້ກໍເປັນຈຸດໜຶ່ງທີ່ເປັນເຄື່ອງບໍລິຈາກຂອງພວກເຮົາທີ່ໄດ້ມາເນາະ. ບ່າວບຸນນຳກໍໄດ້ໄປເປຢູ່ທາງຈັງຫວັດນ່ານເນາະ ທາງຝັ່ງປະເທດໄທໂດຍສະເພາະ ແລ້ວກໍມີທາງປະເທດລາວ ທາງພາກໃຕ້ ພາກເໜືອ ສົ່ງມາ ມາກອງກັນແບບນີ້ ໃຫ້ເພິ່ນເລືອກເອົາພີ່ນ້ອງເອີຍ ເພິ່ນຢາກໄດ້ສ່ຳໃດກໍໃຫ້ເພິ່ນເລືອກເອົາ. ໂອ້ ພໍ່ຄ່ອຍເດີ ພໍ່ເດີ. ເພິ່ນກໍຜູ້ເຖົ້າຜູ້ແກ່ຈັ່ງຊີ້ລະພີ່ນ້ອງ ມື້ນີ້ດຽວ ເພາະວ່າບ່າວບຸນນຳຈະໄດ້ໄປສົ່ງເພິ່ນ ຕອນນີ້ 3 ໂມງຫຍັງລະພີ່ນ້ອງເອີຍ. ດຽວໄປເບິ່ງເສັ້ນທາງ ເພາະເພິ່ນປະຕິເສດທຸກຢ່າງ ແຕ່ວ່າບ່າວບຸນນຳຮູ້ແລ້ວພີ່ນ້ອງເອີຍ ວ່າເສັ້ນທາງມັນຍາກອີ່ຫຼີເນາະ. ໄປ ໃຫ້ເພິ່ນເລືອກກ່ອນ. ຕຳຊື່ມັນເອົາໄປເລີຍ. ຮະ? ເລືອກໃຫ້ເຂົາເອົາ. ບໍ່ ເລືອກເອົາ ເລືອກເອົາບໍ່ໄດ້ ເພາະມັນ ເຮົາເອົາໄວ້ໃຫ້ອັນຜູ້ອື່ນຫຼາຍຄົນ ດຽວຕ້ອງເລືອກໄດ້ ເອົາເລີຍພໍ່ ຕ້ອງເລືອກຜູ້ທີ່ ນີ້ພໍ່ ອີ່ພໍ່ຂຶ້ນມາເທິງອີກໄປ ອີ່ພໍ່ ພໍ່ຂຶ້ນມາເທິງ ນີ້ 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 ໂອ້ ໄກ່ກໍຍັງອັນນັ້ນເນາະພີ່ນ້ອງ ບໍ່ທັນນັ້ນເທື່ອ ເອົາ ບໍ່ ອ່ະ ມາທ້ອງນີ້ ສາດເອົາໄປເບິ່ງໝົດພີ່ນ້ອງ ອັນນີ້ໃຫ້ໄກ່ ໃຫ້ແມ່ອາຍຸຈັກປີພໍ່? ແມ່ອາຍຸຈັກປີ? 60. 60. ເອີ ແຕ່ດຽວໃສ່ນີ້ໄດ້ບໍ່? ອັນນີ້ນະ ເອົາ ອັນນີ້ໄດ້ ບໍ່ ອັນນີ້ບໍ່ໄດ້ ເວົ້າຢອກຊື່ ນີ້ຊຸດ ເອົາໄວ້ໃຫ້ອັນ ບັດສາວລີ ບັດຂຶ້ນເຮືອນເດີ ເອີ ໄວ້ໃຫ້ສາວລີງາມໃຫ້ພີ່ນ້ອງເອີຍ ເບິ່ງ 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 ແມ່ນ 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 ບັດຫົວຍາວເນາະ ໂອ້ ໄອ້ຫານຸ່ງນະ ພໍສິ້ນໄອ້ ອັນນີ້ມັນສິ້ນແບບໃດວະ? ເອົາໄວ້ໃຫ້ອັນ ໄວ້ສາວນົກ ເອົາໄວ້ໃຫ້ອັນສາວລີເດີ ເອົາ ເມຍຢາກໄດ້ບໍ່ນຸ່ງບໍ່ອັນນີ້ ພໍ່ ອັນນັ້ນແມ່ພໍ່ຄືຖືກເສື້ອອັນ ນີ້ບໍ່? ນີ້ ເອີ ແມ່ ອີ່ແມ່ເປັນຄົນນ້ອຍຄົນໃຫຍ່ບໍ່? ເບິ່ງ ແມ່ຄົນໃຫຍ່ຫຼືຄົນນ້ອຍ? ຕ່ຳ ຄົນຕຸ້ຍນະ ຄົນຕຸ້ຍຕ່ຳ ເມຍນະ ເອີ ນີ້ພໍດີ ເອີ ໄອ້ເຟືອງເຫັນແລ້ວພີ່ນ້ອງເອີຍ ເພິ່ນບອກລະ ຕຸ້ຍຕ່ຳແມ່ນບໍ່? ແມ່ນ ເອົາໂຕນີ້ໄປ ລາວເປັນອຳມະພາດ ເມຍລາວໄປບໍ່ໄດ້ ໂອ້ ເນາະ ນີ້ ໂອ້ ໄອ້ເຟືອງລາວເຫັນກ່ອນລະພີ່ນ້ອງເອີຍ ລາວຜູ້ດຳຜູ້ຂາວເອົາ ສີດຳ ເອີ ມີຫູຊາຍຈັກເບື້ອງເອົາ ເມຍ ມີຫູຊາຍຈັກເບື້ອງ ຫູຊາຍ ເອີ ຜູ້ລາວຫູຊາຍ ບໍ່ ຫູຊາຍ ຫູຊາຍຍັງມີຈັກເບື້ອງ ສອງອາທິດຫູຊາຍ ຫູຊາຍມີສອງ ຫູຊາຍເອົາກໍເຈີ ບໍ່ ຫູນະ ຫູຊາຍນະມີຈັກເບື້ອງ ມີສອງ ຫຼືມີໜຶ່ງ ບໍ່ຮູ້ອັນຊ້າຍອັນຂວາ ຈະມີທາງນີ້ສອງ ທາງນີ້ສອງ ມັນສີ່ອັນນີ້ ລູກບໍ່ເອົາກໍໄດ້ ລູກບໍ່ ລູກກໍມີອັນແລ້ວ ມີອັນນຸ່ງແລ້ວ ມີຫວາ ເອີ ເດີ ເອົາກ່ອນນະ ເອົາໄວ້ຊະ ໄວ້ກ່ອນຫວາ ເອີ ແລ້ວເບິ່ງໂຕນັ້ນນີ້ ເອົາໄປໃຫ້ແມ່ຊະ ໂຕນັ້ນນະງາມກວ່າ ເອົາໄປໃຫ້ແມ່ເອົາ ເອີ ພໍ່ບໍ່ເອົາກ່ອນນະລູກເອີຍ ບໍ່ ເອີ ວ່າເອົາໂຕນີ້ໄປຕ້ອນອີ່ແມ່ໄດ້ວ່າ ບໍ່ງາມ ເສື້ອມື້ໜຶ່ງກວ່ານີ້ ເອີ ບໍ່ຫຼາຍກໍເອົາມັນໜ້ອຍໜຶ່ງໄປວ່າ ເອີ ຄັນເລືອກນີ້ໂຕລາວມັກ ມັນຫຼາຍ ເອົາໂຕນີ້ໄປ ເອົານີ້ອັນໜຶ່ງນີ້ ນີ້ອັນໜຶ່ງ ອັນນີ້ໄວ້ໃຫ້ສາວຕິກເດີ ສາວຕິກໂຕນີ້ ບັດອັນມືທອງຫັ້ນ ໂອ້ ຈະໄດ້ມາ ເອົາແຕ່ຄົນດຽວເທົ່ານັ້ນ ໂດຍ ໂດຍພໍ່ ໂອເຄ ໂດຍ ໂດຍ ຖືວ່າຈັ່ງຊັ້ນນະພີ່ນ້ອງເນາະ ຖືວ່າຄລິບນີ້ບ່າວບຸນນຳຈະຂໍອະນຸຍາດຈົບຄລິບກັນສ່ຳນີ້ ຂອບໃຈພໍ່ເດີ ແລ້ວກໍຕໍ່ໄປກໍບ່າວບຸນນຳກໍຈະໄດ້ພາທຸກຄົນໄປເບິ່ງເຮືອນຂອງເພິ່ນເນາະ ວ່າ ເພິ່ນມີຫຼືວະ ເພິ່ນຢູ່ກິນຈັ່ງໃດ ແຕ່ວ່າມື້ນີ້ເຮົາກໍເອົາເຂົ້າໄປໃຫ້ເພິ່ນຈັ່ງຊີ້ແຫຼະພີ່ນ້ອງເອີຍ ອັນນີ້ມັນຫົວຍາວໂພດບໍ່ ເນາະ ຖືວ່າຈັ່ງຊັ້ນພີ່ນ້ອງເນາະ ຖືວ່າຄລິບນີ້ບ່າວບຸນນຳຈະຂໍອະນຸຍາດຈົບຄລິບກັນພຽງສ່ຳນີ້ກ່ອນເນາະ ແລ້ວພົບກັນໃໝ່ໃນຄລິບຕໍ່ໄປພີ່ນ້ອງເອີຍ ຄລິບນີ້ບ່າວບຸນນຳຂໍກ່າວຄຳວ່າ ສະບາຍດີ ເອົາສົ່ງຄົນໜຶ່ງ.